ເອົາຂະໜົມຢູ່ນີ້ກໍໄດ້. ປາໂທ້ ພີ່ນ້ອງເນາະ. ໂອ້ ແດດເນາະ. ຕອນແລງນີ້ແດດ ພີ່ນ້ອງເນາະ ແດດຮ້ອນ. ອັນນີ້ແມ່ນລົກໄກ່ຂອງນ້ອງນາລີ ຫຼື ມີນານີ້. ເອົາ ກາບທັກທາຍສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຕອນນີ້ບ່າວນຶກກໍຍັງຢູ່ຫ້ວຍສະແງມພີ່ນ້ອງເນາະ. ຢ້ຽມຢາມຖາມຂ່າວແຕ່ລະບ້ານແຕ່ລະເຮືອນໄປເນາະ. ມາຫານ້ອງມີນາເນາະ. ມີຄົນຢູ່ເຮືອນບໍ່? ສະບາຍດີເດີ ເປັນຈັ່ງໃດ? ສະບາຍດີຢູ່ບໍ່? ສະບາຍດີເດີ. ສະບາຍດີ. ສະບາຍດີພໍ່ ໄດ້ລູກໃພ້ໃໝ່ແລ້ວເດີ ສະຫຼອງກິນເຫຼົ້າ. ສະບາຍດີ. ຕ້ອງວ່າໄປເອົາກັນແທ້ໆ ແລ້ວກໍຮັກກັນແທ້ໆໃດ໋. ບໍ່ຕ້ອງວ່າເຮັດຫຼິ້ນໃດ໋. ແມ່ນ ຮັກກັນແທ້ໆ ບໍ່ຕ້ອງ ມື້ນີ້ນີ້ ບໍ່ຕ້ອງຮ້າຍຕ້ອງດ່າກັນ. ບໍ່ຕ້ອງເວົ້າຄົນດຽວເດີ ໜຶ່ງອອກມາແລ້ວພໍໄດ້ຍິນນີ້ ພໍ່ຢີເວົ້າໃຫ້ເດ້. ກ່ອນເຮົາໄປເອົານີ້ກໍຢູ່ໃກ້ກັນນີ້ຮັກແທ້ໃດ໋. ແມ່ນ ເອົາດັງໄຟຢູ່ນີ້ເຫລອ? ເອົາໄຟມາດັງຢູ່ນ້ອງນີ້. ອໍ ວັນນີ້ເຮັດຄ້ອນໃຫ້ອັນໃສ່ ທາງໄກຫັ້ນກໍເຜີຫັ້ນ. ອໍ ພໍດີອັນເຂົາຍ້າຍຢູ່ສັນເໜືອຫັ້ນ. ໂດຍ ຍ້າຍມາແລ້ວເຂົາບໍ່ໄດ້ເຊີບັນຊີເທື່ອ. ໂດຍໆ ເຂົ້າມາເຂົາອັນໄປກິນຢູ່ໃນເມືອງ. ໂດຍ ວຽງຈັນ. ຢູ່ວຽງຈັນພຸ້ນເນາະ ໄກແຮງເນາະ. ລູກໃພ້ເນາະ ເບິ່ງດູ ເບິ່ງໄດ້ບໍ່? ເບິ່ງລູກໃພ້ໃໝ່ນະ. ໄດ້ ບໍ່ເປັນຫຍັງດອກ. ມາ ລູກໃພ້ໃໝ່ ມາ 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 ສະບາຍດີ ສະບາຍດີເດີ. ມີນາ ສະບາຍດີ. ເປີດໄດ້ບໍ່? ເອົາເບິ່ງອັນລູກໃພ້ດູ ລູກໃພ້ແມ່ນ້ອງມີນາດູ. ສະບາຍດີເດີ ສາວຢູ່ວຽງຈັນບໍ? ສະບາຍດີ. ໃຊ່ ຫັນໜ້າມາຢູ່. ສະບາຍດີເດີ ເຫັນແຈ້ງບໍ່? ສະບາຍດີ. ຈັກປີແລ້ວ? 3 ປີແລ້ວ. ສະບາຍດີ ສະບາຍດີ. ສະບາຍດີເດີ. ເອື້ອຍໃພ້ຂອງອັນນ້ອງມີນາ. ມີນາ ທັກທາຍ FC ແລ້ວບໍ່? ສະບາຍດີ FC ແລ້ວບໍ່? ມາ ໄປໄຊຍະມາຄືຊິເມື່ອຍຢູ່ພີ່ນ້ອງເນາະ. ໄປເຮັດຫຍັງຢູ່ໄຊຍະ? ສະບາຍດີ FC ກ່ອນ. ສະບາຍດີ ເດີ ສະບາຍດີ FC ເດີ. ນີ້ໄມກ່ອນ. ເອົາ ດຽວ ຈັກປີແລ້ວ ອັນເອື້ອຍໃພ້ນ້ອງນະ? 13 ປີ. 13 ປີ. ນ້ອງກໍ 13 ນະ ຫຼື 14? 14 ອະ. 14 ເປັນເອື້ອຍອັນເອື້ອຍໃພ້ແລ້ວເນາະ. ໂດຍ. ຢູ່ໃສ? ນ້ອງຢູ່ໃສເກາະ? ຢູ່ໃສ? ຢູ່ວຽງ ແຕ່ກ່ອນຍັງວຽງຈັນ. ຢູ່ວຽງຈັນ. ອໍ ຂີ່ຍົນມາເລີຍບໍ? ລົງໄຊຍະ? ບໍ່ຮູ້. ບໍ່ຮູ້ ຂີ່ລົດມາເນາະ. ເອົ້າ ເຫັນກັນໄດ້ຈັ່ງໃດນະ? ດຽວຖາມອັນເອື້ອຍໃພ້ນ້ອງເບິ່ງໜຶ່ງກ່ອນ. ເຫັນກັນໄດ້ຈັ່ງໃດນະ? ໂທຫາກັນບໍ? ແຊັດຫາກັນທາງເຟສບໍ ຫຼືວ່າ ທາງຕິກຕັອກ. ທາງຕິກຕັອກ. ເຈີກັນທາງຕິກຕັອກ. ເອົ້າ ຜູ້ບ່າວເດ້ ຄືບໍ່ ອ້າຍຕະຫຼາດເນາະ ມາອ້າຍ. ໂອ້ ໄດ້ເມຍງາມເດ້ເນາະ. ໄດ້ເມຍງາມ ເຮັດອາຍຢູ່. ຊື່ຫຍັງ? ນ້ອງຊື່ຫຍັງ? ຊື່ອາຈີ ຊື່ຫຍັງ? ຮະ? ຊື່ຫຍັງ? ຊື່ນະ ບໍ່ ຊື່ພາສາມົ້ງນະ ພາສາມົ້ງນະ ຊື່ວ່າຈັ່ງໃດ? ນາງຊຽງ. ຮະ? ນາງຊຽງ. ເຊັງ. ເຊັງ ເຊັງເນາະ. ອໍ ນ້ອງເຊັງ. 13 ປີບໍ? ຮັກກັນແລ້ວກະອັນນັ້ນໃດ໋ ບໍ່ຕ້ອງຮ້າຍ ບໍ່ຕ້ອງດ່າກັນເດີ ບໍ່ຕ້ອງຜິດຖຽງກັນ ມີຫຍັງກໍຄ່ອຍວ່າ ຄ່ອຍລົມກັນເດີ. ຮັກກັນ ນີ້ໆ ຕະມາ ຕະມາ ຮັກກັນຕະຫຼອດໄປ. ບໍ່ຕ້ອງປະ ບໍ່ຕ້ອງຖິ້ມກັນເດີ. ໄດ້ຍິນບໍ່ ອ້າຍນ້ອງມີນາ? ຮັກແທ້ໆໃດ໋. ບໍ່ຕ້ອງເຮັດຄືຄົນອື່ນເດ້ ຄົນອື່ນນີ້ໄດ້ເມຍມາແລ້ວກະຮ້າຍດ່າຕີຕົບເມຍໃດ໋. ບໍ່ດີເດ້. ຄືພໍ່ເວົ້າມື້ກີ້ນີ້ ຮັກແທ້ໆໃດ໋ ບໍ່ແມ່ນຮັກຫຼິ້ນໆໃດ໋. ເອົາແລ້ວກະຮັກແທ້ໆ. ໄປເຜົານ້ອງມີນາ ງາມເນາະ. ໂດຍ. ຜູ້ໃດສູງນີ້ນະ? ຮະ? ຜູ້ໃດສູງກວ່າກັນ? ນ້ອງບໍ່ສູງກວ່າບໍ່? ນ້ອງສູງກວ່າ. ສູງກວ່າ ມີນາສູງກວ່າເນາະ. ເອົາ ພັກຜ່ອນຊະບັດນີ້. ມື້ນີ້ບໍ່ໄປຫຍັງບໍ່? ບໍ່ໄປໄຮ່ບໍ່? ບໍ່ໄດ້ໄປ. ຮະ? ມື້ອື່ນໄປເນາະ. ມື້ອື່ນໃຫ້ລູກເຜີໄປ. ບໍ່ ໄປເສຍຫຍ້າບໍ່? ເອົາລົດ ເພິ່ນລະເອົາລົດເຊົ່າໄປ. ນັ້ນໆໆ ຕົບກັນແລ້ວບັດນີ້ ປຸງປັງປຸງປັງ ເວົ້າຍັງບໍ່ສຸດເທື່ອ. ຕົບກັນຢູ່ແລ້ວ ບຶມບຳບຶມບຳແລ້ວ. ເບິ່ງຂະໜົມຍັງບໍ່? ອັນນີ້ບໍ່ມີຫຍັງຕ້ອນ. ຊື້ຂະໜົມ ຊື້ ໂອ້ຍ ຫຍັງກໍນີ້ ຊື້ອາຫານແບບເກົ່າມາໃຫ້ນ້ອງ. ມີໄວ້ເດ້ ເອົາ. ຂອບໃຈ. ມື້ນີ້ໄປໄຊຍະໄດ້ຂະໜົມມາບໍ່? ບໍ່. ເອົ້າ ໄປເຮັດຫຍັງໄຊຍະນະ? ຫາຜູ້ບ່າວ? ບໍ່ແມ່ນ. ບໍ່ແມ່ນ. ໄປເຮັດຫຍັງ? ໄປຊື້ໂທລະສັບໃໝ່. ໂອ້ ເງິນຫຼາຍແທ້ ໄປຊື້ໂທລະສັບໃໝ່ແລ້ວ ໄອໂຟນ? ບໍ່ແມ່ນ. ໃຫ້ເບິ່ງດູໂທລະສັບໃໝ່ນະ. ເອົາຊາດຢູ່ເຮືອນເອື້ອຍໃໝ່. ຮະ? ເອົາຊາດຢູ່ເຮືອນເອື້ອຍໃໝ່. ອໍ ໂທລະສັບຫຍັງ? ແອນດຣອຍບໍ່? ເອົາໄປມ້ຽນໄວ້ກ່ອນກັນ. ໄອໂຟນບໍ່? ໄອໂຟນ? ບໍ່ແມ່ນ. ຈັກລ້ານ? ນ້ອງມີນາຊື້ໂທລະສັບໃໝ່ນີ້ຈັກລ້ານ? 2 ລ້ານ. 2 ລ້ານ. ໂດຍ. 3,000 ບາດ ປະມານ 3,000 ບາດ. ໂອ້ ນ້ອງມີນາບໍ່ມີໂທລະສັບຫຼິ້ນເນາະ ຈຳເປັນໄດ້ຊື້ເນາະ. ໂດຍ. ອ້າຍຖາມ ນ້ອງເຮັດຫຍັງແຕ່ລະມື້ນະ? ຖ່າຍໄດ້ບໍ່? ເອົາ ປິດໜ້າໄປພຸ້ນ. ນ້ອງມີນາ ບໍ່ສະບາຍເນາະ? ສະບາຍ. ສະບາຍ. ນ້ອງມີນາໄປໄຊຍະມາພີ່ນ້ອງເນາະ ໄປຊື້ໂທລະສັບໃໝ່ມາ ແລ້ວງ່ວງຫຼັບເດ້. ເມື່ອຍໆຈັກໜ້ອຍແຫຼະພີ່ນ້ອງເນາະ. ບໍ່ຄິດວ່ານ້ອງບໍ່ເມື່ອຍຫັ້ນນະ ແຕ່ມັນກະເທືອນ. ມາຢູ່ນຳນ້ອງເບິ່ງໜຶ່ງກ່ອນເນາະ. ດົນໆອ້າຍນຶກມາເທື່ອໜຶ່ງເນາະ. ໂດຍ. ຢູ່ກັບອ້າຍຈັກ 5 ນາທີເນາະ. ໂດຍ. ກິນເຂົ້າແລ້ວ? ກິນລະ. ກິນແລ້ວ ເຮັດຫຍັງກິນ? ນ້ອງບໍ່ໄດ້ກິນ ແຕ່ພໍ່ແມ່ກິນລະ. ນ້ອງບໍ່ໄດ້ກິນ. ໂດຍ. ໄດ້ໂທລະສັບໃໝ່ນີ້ ກິນເຂົ້າບໍ່ແຊບ ນອນບໍ່ຫຼັບເນາະ. ມີແຕ່ເມື່ອຍນະ. ແມ່ນ. ມີແຕ່ຖ້າໃຫ້ໂທລະສັບເຕັມແລ້ວຫຼິ້ນແມ່ນບໍ່? ແມ່ນບໍ່? ຄິດບໍ່? ຄິດຢູ່. ບໍ່ໄດ້ເສີມເບີໄດ້. ເຊື່ອມໄວຟາຍ. ບໍ່ໄດ້ເຊື່ອມເບີໂທ. ບໍ່ມີເບີ. ບໍ່ ເຂົາບໍ່ແຖມໃຫ້ນະ? ບໍ່. ຄືບໍ່ເອົາຊັ້ນ? ຄືບໍ່ເອົາເບີເດ້? ມີເບີເກົ່າແລ້ວ? ບໍ່ມີ. ບໍ່ມີເລີຍ. ເອົ້າ ເອົາຊື້ໂທລະສັບບໍ່ມີເບີແລ້ວ ເຮັດຫຼິ້ນໄດ້ຈັ່ງໃດ? ອາຍຸບໍ່ໄດ້ຮອດ 18 ປີ ເຂົາບໍ່ ນີ້ຈະລົງທຳບຽນລະ ເຂົາວ່າ. ອ້າຍຮູ້ແລ້ວ ອາຍຸນ້ອງບໍ່ຮອດ 18 ປີແລ້ວ ນ້ອງບໍ່ມີເອກະສານຫຍັງແມ່ນບໍ່? ໂດຍ. ບໍ່ມີ ບໍ່ໄດ້ເອົາປຶ້ມສຳມະໂນຄົວໄປ. ໂດຍ. ແລ້ວເຂົາບໍ່ລົງທະບຽນໃຫ້. ໂດຍ. ບໍ່ ເອົາຂອງພໍ່ແມ່ກໍໄດ້. ບໍ່ ບໍ່ມີຮູບນ້ອງ. ກໍຂອງນ້ອງຫັ້ນແຫຼະ ໃຫ້ຄົນອື່ນລົງທະບຽນແທນກໍໄດ້ ບໍ່ເປັນຫຍັງ ເບີໃຜບໍ່ຮູ້ດອກ. ເອົາໃຫ້ພໍ່ແມ່ນີ້ກໍໄດ້ລົງທະບຽນແທນໃຫ້ກໍໄດ້. ເອົາໄປລົງທະບຽນ ແຕ່ນ້ອງເຮົາມານຳໃຊ້ຊື່ໆ ນ້ອງໃຊ້. ໂດຍ. ເປັນຫຍັງ? ມື້ອື່ນ ມື້ອື່ນ ມື້ອື່ນກໍ ຖ້າພໍ່ນາລີໄປໄຊຍະແລ້ວ ຈະເອົາໃຫ້ໄປລົງທະບຽນ. ໃຫ້ພໍ່ລົງທະບຽນແທນກໍໄດ້ ບໍ່ເປັນຫຍັງ. ເອົາເງິນຢູ່ໃສ ຄືໄດ້ເງິນຫຼາຍແທ້ ຊື້ໂທລະສັບ? ນາລີ. ບໍ່ ນ້ອງເກັບເງິນ ນ້ອງໄດ້ເງິນຢູ່ໃສມາຊື້ໂທລະສັບ? ໄດ້ເງິນຂາຍດິນ ດິນໃຫ້. ວ້າວ ນ້ອງມີນາຂາຍດິນ? ພໍ່ແມ່ຂາຍດິນໃຫ້. ອໍ ຈັກລ້ານເກາະ? 15 ລ້ານ. ອໍ 15 ລ້ານ. 20,000 ກວ່າ. 20,000 ກວ່າບາດ. ພໍ່ແມ່ນ້ອງນາລີ ພໍ່ແມ່ນ້ອງມີນາຂາຍດິນໃຫ້ບໍ່? ໂດຍ. ມັນຢູ່ໃສ? ຢູ່ແຄມທາງບໍ່? ກວ້າງບໍ່? ກວ້າງບໍ່? ກວ້າງຢູ່. ອໍ ຂາຍໃຫ້ອັນດິນທີ່ຕິດນຳເຂົາຫັ້ນບໍ່? ອໍ ເຂົາຊິເຮັດຫຍັງ? ເຂົາຊິປູກຫຍ້າບໍ່? ປູກອັນຢາງພາລາ. ອໍ ຢາງພາລາ. ອໍ ຄືຂາຍຖືກແທ້. ຂາຍຖືກຢູ່ເນາະ. ບໍ່ມີເງິນ ບໍ່ມີເງິນ ຈຳເປັນໄດ້ຂາຍເນາະ. ຊື້ເຂົ້າໄດ້ເນາະ. ເຂົາອັນບໍ່ອ້າຍຫາເອົາເມຍ. ອໍ ຄືຍັງບໍ່ທັນໄດ້ແຕ່ງງານເນາະ ມີແຕ່ຂໍຊື່ເນາະ. ມາແຕ່ສອງມື້ມື້ າສອງມື້ນີ້ ຂໍຊື່ໆ. ອໍ ພໍ່ແມ່ບໍ່ໄດ້ມາບໍ່? ເຂົ້າຢູ່ພຸ້ນກັບຄົນມີແມ່ນບໍ່? ມີ ມີຄົນມີເນາະ. ຢູ່ວຽງຈັນ ໄກ. ຄ່າດອງແພງບໍ່? ຄ່າດອງ ຄ່າດອງ ຄ່າສິນສອດແພງບໍ່? ເທົ່າໃດ ຈັກລ້ານ? ແຕ່ງເມຍນະ ຈັກລ້ານ? ບໍ່ໄດ້ທັນອັນ ຍັງບໍ່ໄດ້ລົມ ພໍ່ແມ່ລາວ. ອໍ ຍັງບໍ່ໄດ້ລົມເທື່ອ ແຕ່ທົ່ວໄປກະ 6 ລ້ານຕິບໍ່? 8 ລ້ານເນາະ. ອໍ ຄົນມົ້ງ ເອົາຄົນມົ້ງແມ່ນ 8 ລ້ານເນາະ. ອັນ 6 ລ້ານ ວຽງຈັນ 8 ລ້ານ. ມີນາເດ້ ມື້ໃດຊິເອົາຜົວ? ບໍ່ຮູ້ ບໍ່ມີຕົວເອົາ. ຢ່າຟ້າວເດີ ເດີ ຢູ່ເປັນນາງເອກກ່ອນເດີ ເປັນນາງເອກຊ່ອງຢູທູບອ້າຍນຶກ ນາງເອກແບບດົນໆຈຶ່ງມາຫາ. ຈອບກັນເນາະ ມີຄວາມສຸກເນາະ ຮັກກັນໃໝ່ເດ້. ເຂົາບໍ່ດ່າກັນເດີ ເຂົາບໍ່ຮ້າຍກັນເດີ ບໍ່ ບໍ່ຕີກັນ ບໍ່. ເຂົາຮ້າຍເຂົາຕົບກັນນະ ບອກພໍ່ ພໍ່ ຮ້າຍຕິເອີຍ ພໍ່. ນ້ອງມີນາເຫັນອັນໝູ່ຄູ່ ຫຼືວ່າອ້າຍເອົາເມຍນີ້ ບໍ່ອິດສາເຂົາບໍ່? ບໍ່ອິດສາແບບນ້ອງບໍ່ຢາກໄດ້ຄືເຂົາບໍ່? ບໍ່ຢາກໄດ້ຜົວແບບ ບໍ່? ບໍ່ຢາກໄດ້ຜົວ? ບໍ່ ຢາກໄດ້. ນ້ອງໄມ້ ເຮັດຫຍັງ? ມາລົມ ມາ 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 ສະບາຍດີນ້ອງໄມ້ ຕື່ມອີກ ຕື່ມ ສະບາຍດີ ນ້ອງໄມ້ມາ ຍາ ຕົວນອນນ້ອງພໍ່ ໄປໄສຍະນະ ນອນເຈົ້າ ອັນນີ້ປຸຍຍົມເບີຕົ້ນມາເນາະ ຍົມມາ ຍາ ຍາ ອັນກໍໄປແລ້ວ ຫານ້ອງໄມ້ລົງທະບຽນໃຫ້ກໍໄດ້ນະ ໃຫ້ເອື້ອຍໄມ້ລົງທະບຽນໃຫ້ກໍໄດ້ ໃຫ້ເອື້ອຍໄມ້ລົງທະບຽນເບີໃຫ້ກໍໄດ້ ໄດ້ ເນາະ ລົງທະບຽນເບີນະ ນ້ອງລົງໃຫ້ແທນກໍໄດ້ນະ ອັນຫຍັງເດ້ ນີ້ແຫຼະ ເອົາບັນຊີບໍ່ຊົ່ວ ໂອ້ຍນ້ອຍ ຢ່າຕີກັນ ອູ້ ສັກຢາເດ້. ແມ່ບໍ່ສົນໃຈດອກ ເຂົ້າໄປເລີຍນະ. ຖ້າແມ່ນລະລຸ່ມນີ້ ເຂົາຕ້ອງອະນຸຍາດກ່ອນບໍ່? ອະນຸຍາດຕ້ອງເປີດປະກັງໜ້ອຍ ເວລາເຂົາຢູ່ນຳກັນຈັ່ງຊີ້ ເຄາະປະຕູກ່ອນ ຖ້າມັນມີປະຕູ. ອັນນີ້ສົນໃຈລະ ຈັກເຮັດຫຍັງກັນຈຸ. ໂອ້ຍ ໂອ້ຍ ປູ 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 ບໍ່ໃຫ້ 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 ສະກົວ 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 ນົມຍັງຢູ່ບໍ່? ເນາະ ຂະໜົມ ເອົາ ກິນຂະໜົມ ເອົາ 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 ຂະໜົມ ເອົາ ເອົາ ຄົນລະຖົງ ເອົາ ເອົາ ຊິກບໍ່ໄດ້ ມັນຊິກເອງບໍ່ໄດ້ ໃຫ້ມາກິນເນາະ ມານາລີນະ ເອື້ອຍມີນານະ ບາງທີກໍເອົາໃຫ້ສອງຖົງ. ເພິ່ນກິນຂະໜົມກັບມາ ຍາລູກທັນໄຟ ຊິຂະໜົມກິນຫຼິ້ນເອົາ. ດູວ່າເຈ້ ເຈ້ພາ ໃຫ້ແມ່ກິນຫຼິ້ນເດ້ ເອົາ ເວົ້າຕີນ ມາເຈົ້າ ປາເງິນຫຼາຍແທ້ ຍັງໄດ້ 10 ພັນ 10 ພັນ ໃຫ້ແມ່ນະ ເອົາ ອັນນີ້ກໍບໍ່ມີເງິນເດ້ ອັນນີ້ຊື້ນ້ຳມັນລົດເບິດແລ້ວ. ນ້ອງມີນາປູກໝາກແຕງບໍ່? ປູກ ຫຼາຍບໍ່? ຍັງບໍ່ຢູ່ສວນ? ມື້ ມື້ວັນນີ້ໄປເກັບໃຫ້ມາລະ ເກັບແຕ່ໄດ້ໜ້ອຍ ໄດ້ຈັກໝາກ ຈັກໜ່ວຍ? ສາມສີ່ໜ່ວຍຕິ. ຂາຍຫຼືມາກິນ? ກິນ. ກິນ. ໂດຍ. ບໍ່ຂາຍເລີຍເນາະ? ບໍ່. ບໍ່ພໍຂາຍ. ມາ ນັ້ນນະ ເຊ ເຊ ເຊ. ເອົາຂະໜົມມາໃຫ້ເດວິດກິນ. ເອົາຂະໜົມໝົດແລ້ວ. ນ້ອງມີນາ ນ້ອງມີນາ ຍັງບໍ່ໄດ້ຂາຍໝາກແຕງເທື່ອບໍ່? ບໍ່. ມີແຕ່ເອົາມາກິນ ປູກມາກິນຊື່ໆ. ໂດຍ. ອໍ ອັນນີ້ຢາກກິນໝາກແຕງນະ. ຮະ? ອັນນີ້ຢາກກິນໝາກແຕງນ້ອງ ນີ້ບໍ່? ອ້າຍຢອກຊື່ ໆ ຢູ່ທາງໄກ. ອ້າຍລອງໃຈຊື່ໆ ອ້າຍບໍ່ ເອົາ ນ້ອງບອກແທ້ໆ ຢູ່ທາງໄກຍັງມີ ແຕ່ທາງມໍ່ນີ້ບໍ່ມີລະ. ບໍ່ ອັນເມື່ອກີ້ອ້າຍກິນອີ່ມແລ້ວ ອ້າຍເວົ້າຫຼິ້ນຊື່ ໆ. ໂດຍ. ອ້າຍຄິດວ່ານ້ອງມີນາເກັບໝາກແຕງມາຂາຍເອົາເງິນຊື້ໂທລະສັບ ບໍ່ແມ່ນເນາະ? ບໍ່ແມ່ນ. ຄັນເກັບໝາກແຕງມາຂາຍນີ້ ຊື້ໂທລະສັບນີ້ປະມານຈັກເດືອນຈຶ່ງໄດ້ໂທລະສັບໜ່ວຍໜຶ່ງ? ບໍ່ຮູ້. ບໍ່ຮູ້. ແຕ່ລະມື້ລາວໝາກແຕງຫຼາຍ ບໍ່ມີໃຜຊື້. ອໍ ມີຫຼາຍຄົນໄປຂາຍຢູ່ແຄມທາງ ແລ້ວບໍ່ມີໃຜຊື້ເນາະ. ໂດຍ. ຄັນໄດ້ຂາຍກໍໄດ້ຂາຍນ້ອຍເນາະ. ຢູ່ທາງນີ້ເຂົາກໍຂາຍ ທາງນີ້ເຂົາຂາຍຢູ່ໜອງກົດ ເຂົາ ອໍ ຂາຍຄືກັນ. ຢູ່ໜອງກົດ ນ້ອງຫຍັງເກາະ? ນ້ອງອຶ່ງ ນ້ອງກົບ ລອງເວົ້າເບິ່ງດູ. ນ້ອງກົບ ກົບ ກົບ. ເອີ ນ້ອງກົບ ເວົ້າຂຶ້ນດູ. ນ້ອງກົບ. ເອີ ນ້ອງກົບ ນ້ອງກົບ. ເຄີຍເຫັນໂຕກົບບໍ່? ເຄີຍ. ມັນເປັນໂຕແນວໃດ? ມັນມີປີກບໍ່? ບໍ່. ບໍ່ມີປີກ ມັນອັນນັ້ນບໍ່? ມັນຄື ມັນມີຫາງບໍ່? ບໍ່. ກົບໂຕລາຍໆ ໂຕໃຫຍ່ໆຫັ້ນນະ ເຫັນແລ້ວເນາະ. ຄືໂຕອຶ່ງຫັ້ນ. ໂດຍ. ບໍ່ແມ່ນ ຄືໂຕຂຽດເນາະ. ໂຕຂຽດເດ້ໃຫຍ່. ເອີ ໃຫຍ່ກວ່າ. ເອີ ນີ້ເອື້ອຍເພີກັບອ້າຍ ບໍ່ໄດ້ຊິແຕ່ງງານ. ບໍ່ ເຂົາມີຄວາມສຸກ. ຢອກກັນ. ນີ້ ອ້າຍນຶກກັບເອື້ອຍລີຄືກັນ ຕອນຮັກເອົາກັນໃໝ່ໆ. ນີ້ຄືອ້າຍ. ອັນນີ້ກໍເປັນເລື່ອງຂອງຄູ່ບ່າວສາວທີ່ຮັກກັນໃໝ່ຫັ້ນແຫຼະ ດົນໄປແລ້ວກໍຫາຍຕີກັນ ດ່າກັນ. ເອີ ນີ້ຫຍັງກໍດີໄປເບິດ. ຢູ່ບ່ອນໃດກໍດີໝົດ. ຖ້າມີເຈົ້າແລ້ວຂ້ອຍຢູ່ໃສໄດ້ເບິດ. ມີນາ ຫຼານອ້າຍກໍສ່ຳນ້ອງນັ້ນແຫຼະ ມີລູກແລ້ວເດ້. ຫຼານອ້າຍນີ້ 13 14 ປີ ມີລູກແລ້ວ. ອີແຕນນີ້ 13 14 ປີຊິ ຫຼືວ່າ 34 ປີ 13 14 ປີ. ຫ້າມບໍ່ຟັງ. ລົງທະບຽນ ປຶ້ມສຳມະໂນຄົວຫັ້ນແຫຼະ. ແຕ່ວ່າມັນມາອ່ອນຈັງ ກໍເຂົ້າໄປ. ທາງນີ້ໄດ້ເຜົາໄວ້ຫວາ? ເຜົາໄວ້ໄປເນາະ. ຮະ? ເຜົາໄປລົງທະບຽນເນາະ. ເຜົານາລີໄປ. ເດັກຫົວ ອ້າຍນ້ອງມີນາ ແມ່ເຂົາໄປຖາມອີ່ຫຍັງນີ້ ຍັງບໍ່ອະນຸຍາດ. ນ້ອງມີນາ ຍັງ ພັກຜ່ອນຊະເດີ. ໂດຍ. ເມື່ອຍພີ່ນ້ອງເນາະ ໄປໄຊຍະມາ. ນີ້ອ້າຍກໍມາຫຼິ້ນບຶດໜຶ່ງຊື່ໆ ຢ້ຽມຢາມຖາມຂ່າວ. ໂດຍ. ອ້າຍຫຼິ້ນເດີໂທລະສັບເດີ. ຮະ? ໂທລະສັບມາອ້າຍຫຼິ້ນເດີ. ໂດຍ ໄດ້. ເອີ ນ້ອງກໍຊິພັກຜ່ອນນະພີ່ນ້ອງເນາະ. ຄລິບນ້ອງມີນາກໍອາດຈະ ສັ້ນໆຈັກໜ້ອຍແດ່ ພັກຜ່ອນແດ່ ເດີ. ໂດຍ. ບໍ່ໄດ້ໄປນອນໄຮ່ເນີ? ບໍ່. ເສຍຫຍ້າແລ້ວເຫລອ? ບໍ່ ມື້ອື່ນຕອນແລງຊິໄປ. ເອົ້າ ໄປຫຍັງຕອນແລງ? ມັນຊິໄດ້ຫຍັງ? ເອົ້າ ໄປໄວ້ນອນມື້ອື່ນ. ເອີ ໄປມື້ອື່ນຕອນແລງໄປນອນເລີຍ. ໂດຍ. ສູ້ໆເດີ. ໂດຍ. ອັນນີ້ມາຫຼິ້ນນຳເດີ ນີ້ເດີ. ໂດຍ. ເອົາຫຍັງຕອນ ເອົາຂະໜົມມາໃຫ້ຊື່ໆ. ຮະ? ແມ່ນ ສັກໂທລະສັບຢູ່ເດີ. ໄປກັບກ່ອນເດີ. ໂດຍ. ບາຍບາຍ. ຫ້ວຍ ກິນໝົດ ໝົດສາມສີ່ຖົງແລ້ວເດ້. ຫຍັງ? ງົງ ໄມ່ ນ້ອງມີໜ້າຕົກໃຈເນາະ ມັນຍັງງົງ ງົງຢູ່ເດີ. ກ່ອນຊະ ນ້ອງເມື່ອຍພີ່ນ້ອງເນາະ ໄປໄຊຍະມາ ຂັບລົດຈັກພີ່ນ້ອງ ຂີ່ມໍໄຊ ບໍ່ແມ່ນລົດໃຫຍ່ ເມື່ອຍເນາະ. ສະບາຍດີ. ລາວຊື່ຫຍັງເກາະ? ອ້າຍນະ ຊື່ ປໍ. ປໍ ປໍ ອ້າຍປໍຮູ້ພາສາລາວຫຼາຍບໍ່? ປໍ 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 ຂີ້ອາຍ. ອ້າຍ ອ້າຍປໍ ອ້າຍ ອ້າຍປໍ ເປັນຈັ່ງໃດນະ ໄດ້ເມຍແລ້ວ ຄວາມຮູ້ສຶກເປັນຈັ່ງໃດ? ຮະ? ບໍ່ຮູ້ຕອບບໍ່? ເດີ ອ້າຍກັບກ່ອນ ບາຍບາຍ. ຂອບໃຈເດີ ມື້ໜ້າມາຫຼິ້ນນຳໃໝ່ເດີ. ໂດຍ. ເຮົາພັກຜ່ອນ ກິນເຂົ້າພັກຜ່ອນເດີ. ໂດຍ. ບາຍບາຍ. ຊິໄປນອນພັກຜ່ອນແລ້ວ. ອ້າວ ພີ່ນ້ອງ ເອົ້າ ບັດນີ້ຊິເດີນທາງກັບບ້ານກັນກ່ອນເນາະ. ນ້ອງມີນາເມື່ອຍພັກຜ່ອນເນາະ ໄປໄຊຍະ ໄປຊື້ໂທລະສັບໃໝ່. ເວົ້າຄືນດູ. ໄປດີເດີ. ນ້ອງມີນາວ່າໄປດີເດີ ໄປດີເດີ. ຄວາມໝາຍກໍຄືເດີນທາງປອດໄພຫັ້ນນະພີ່ນ້ອງເນາະ. ແຕ່ຖ້າຄັນຊິເວົ້າແນວນີ້ໃຫ້ລາວລຸ່ມບາງຄົນນີ້ ກໍຄິດວ່າເຮົານີ້ແບບໄປດີເດີ ໃຄແບບ ແບບບອກວ່າໄປດີນີ້ ແບບຄືບອກໃຫ້ຄົນທີ່ແບບໄປເຊຍຫັ້ນນະ ເອົາໄປຟັງແບບໄປດີເດີຊີ້ນະ. ໂອ້ຍ ໄປຫຍັງນະ? ຢ້ານຫຍັງນະ? ບໍ່ຢ້ານ. ຄືວ່າຖອຍຫຼັງເລີຍ ຄືຢ້ານ ຢ້ານຂ້ອຍນີ້. ແມ່ນ້ອງມີນາຄືບໍ່ໃສ່ເກີບ? ເກີບຢູ່ເຮືອນ. ບາຍບາຍເດີ. ໄປ ໄປດີເດີ ໄປມາ ມາ ມາເດີ. ໂດຍ. ໄປເອົາຂະໜົມຢູ່ພຸ້ນແຫຼະ. ເດ້ງຢູ່ບໍ່? ໃຫ້ເອົາຂະໜົມຢູ່ເທິງເນາະ. ຍັງ ຍັງ. ນ້ອງມີນາກໍມີເອື້ອຍເພີແລ້ວເດ້ເນາະ. ເອື້ອຍເພີອາຍຸ 13 ປີ ພີ່ນ້ອງເນາະ. ກໍຢູ່ໃນຊົນນະບົດນີ້ແບບອາຍຸສ່ຳໃດກະເອົາກັນຫັ້ນແຫຼະພີ່ນ້ອງເນາະ. ບໍ່ຄືຢູ່ໃນເມືອງ ໃນເມືອງແທ້ ໄວສ່ຳນີ້ນີ້ກຳລັງສຶກສາຢູ່ ກຳລັງຮຽນໜັງສືພີ່ນ້ອງເນາະ. ເອົາ ດຽວບ່າວນຶກຊື້ຂະໜົມໃຫ້ອັນລູກຂອງແມ່ນ້ອງໃໝ່ກ່ອນເນາະ. ເມື່ອກີ້ຊື້ຂະໜົມບັກຫຼາຍມາແຈກເດັກນ້ອຍເດ້. ເອົາ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ຕິດຕາມຮັບຊົມໃຫ້ກຳລັງໃຈມາຕະຫຼອດເດີເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງ ເບິດສູ່ຄູ່ສູ່ຄົນເນາະ. ເດີນທາງໄປມາໃສກໍຂໍໃຫ້ຕະຫຼອດປອດໄພເດີ. ສະບາຍດີ.